ໃສ ເບິ່ງດູ ແມ່ນຫຍັງ? ເອົາ ເຮົາຫວ່ານສາລີແລ້ວໝົດແລ້ວ ສາລີນະ ຫວ່ານໝົດແລ້ວສາລີ. ໂຕຫຍັງ? ຮະ? ໂອ້ຍ ຝົນມັນກາຍບໍ່? ເບິ່ງໄຮ່ນະ ມັນຂຶ້ນແລ້ວ ໄປເບິ່ງຕົວພຸ້ນ. ງູປ່າມັນກັດບໍ່? ຮະ? ງູປ່າ? ເອີ. ກັດເລີຍ ກັດ. ຕອນນັ້ນເຮົາ ອ້າຍດູດນ້ຳ ດູດນ້ຳຢູ່ນັ້ນນະ. ພໍດີອ້າຍເວົ້າເສັ້ນກະເດືອນ ອ້າຍເວົ້າຂີ້ກະເດືອນ ອ້າຍເວົ້າຈັບລົງເບິ່ງ ປໍເປັນຫາງຍາວໆ ຈັບ ງູນີ້ ງູ ຈັບຫາງງູ. ເອີ ໂອ້ ເກັ່ງ ລົງຈັບ ຄິດວ່າອຽນ ບໍ່ຄິດບໍ່ ຄິດວ່າເດ້. ໂອ້ ນ້ຳມາເລີຍ. ໂອ້ ຫາກະເຂົ້າຮອດນີ້ ເດ້ ນ້ຳນີ້ ຫາກະຊຶມເຂົ້າ. ດຽວມື້ອື່ນດຽວຄ່ອຍ ເອົາເລື່ອງ ເຫັນໄໝ? ໃຊ່ໄໝ ໄປກ່ອນຊະ ເອີ ຈະໄປກ່ອນ. ໄປເລື່ອງກັນແລ້ວ. ໂອ້ຍ ມີເກືອບ. ໂອ້ ແຖວນີ້ບໍ່ມີ ນ້ຳຍັງບໍ່ໄດ້ເຂົ້າມາຊ້ຳ. ແຫ້ງ. ຕົວນີ້ນີ້ ສັກໃສ່ສາລີໝົດເລີຍນະ. ມື້ອື່ນຈະເອົາເຂົ້າ. ປ້າ ນີ້ໄຟຍັງມີເດ້ ຈຸດ ຈຸດເຟືອງ. ນີ້ທາງພີ້ຊຶມເຂົ້າມາ ນີ້ ຊ່ຳນີ້ກໍໂອເຄແລ້ວນ້ຳ. ມັນກໍມື້ອື່ນມື້ຮືມັນກໍແຕກ ມັນກໍແຕກເອົາ ສາລີ ບໍ່ ມັນແຕກຂຶ້ນ ເຮົາກໍເອົາຂີ້ງົວມາຖົມໃສ່. ປຽກບໍ່? ຂ້ອຍຢາກໄປບຸນນາກາຍ. ໄປບຸນນາກາຍ? ເອີ. ໂອ້ຍ ໄປ ມັນເຍອະຂີ້ຄ້ານວະ. ແມ່ນບໍ່? ຢູ່ນ້ຳເທີນນີ້. ຮະ? ຢູ່ນ້ຳເທີນນີ້ເດ້ ເຂົາຈັດງານ. ນ້ຳເທີນຫຍັງ? ເອົາ ຢູ່ນ້ຳເທີນນີ້ ຢູ່ ເບິ່ງຄືຊິແມ່ນ ຢູ່ນ້ຳເທີນເດ້. ນ້ຳເທີນນາກາຍ. ນີ້ນ້ຳເທີນຢູ່ແຖວເຮືອນທ້າວຈ້ອຍຊະ ຢູ່ບ້ານສະແກ້ວນີ້ຊະ. ເອີ ລຸງວຽງລອງນຳແມ. ໄປ ກັບໄປນີ້ ໄປ ໄປຫຍັງ? ເມືອແລ້ວບາດນີ້. ອ້າວ ບໍ່ໄດ້ອັດບໍ່ນ້ຳ? ບໍ່ ບໍ່ໄດ້ ບໍ່. ເບິ່ງລະ. ເອີ ມາເບິ່ງກັນຊື່ໆ ຄິດວ່າມັນຊິອັນນັ້ນ ເພາະວ່າເຂົາປ່ອຍແລ້ວ ເຂົາປ່ອຍລົງ ຈຸເຂົາຢາກໄດ້ນ້ຳຢູ່ລຸ່ມພຸ້ນເດ້. ກາງເວັນເຮົາຈັ່ງອັດ ໃຫ້ເຂົາອັດຊະຕອນກາງຄືນ. ກາງເວັນລະເຮົາອັດໄວ້ ເຮົາອັດເອົານ້ຳ ກາງຄືນລະໃຫ້ ຄືບໍ່ອັດ ປ່ອຍໄວ້. ຕົວໃດ? ຕົວນີ້ ນ້ຳລະລາຍ. ຕົວນັ້ນ. ເອີ ປ່ອຍລົງກໍໄດ້ ເພາະວ່າເຂົາຍັງ ເຂົາຢາກໄດ້ຢູ່ ເຂົາທາງລຸ່ມເຂົາຊິເອົາ ເຮົາໄດ້ແລ້ວກໍພໍ. ບັດຍາມດຳນາພໍແລ້ວ ເຮົາຈັ່ງອັດໄວ້ເດີ. ຍາມນີ້ກ້າເຮົາຍັງບໍ່ຍາວ. ໂອ້ຍ ມື້ອື່ນຊິແຕກບໍ່? ມື້ອື່ນມື້ຮືແຕກເລີຍ. ເຂົາຊິແຕກແລ້ວ. ສາລີ. ນີ້ອຽນ. ໃຊ່ອຽນ. ໄປເລີຍ. ເຮົາຢາກໄປບຸນ. ໄປບຸນ. ເອີ. ຊິໄປພຸ້ນຊະ. ເບິ່ງ ກາຍໄປເບິ່ງຊື່ໆ ກາຍໄປເບິ່ງໄດ້ບໍ່? ບັດເຮົາຂຶ້ນລົດແລ້ວກາຍໄປເບິ່ງ. ເອີ. ຂັບໄປເບິ່ງໄດ້ຈັ່ງ. ຂັບໄປເບິ່ງ. ເຂົາກໍຢູ່ໃນຮົ້ວເຂົາພຸ້ນແຫຼະ ເຂົາບໍ່ໃຫ້ຄົນທົ່ວທີ່ເຂົ້າໄປໄດ້ ເຂົາຈັດງານ. ເບິ່ງໄດ້ບໍ່? ເອີ ກາຍໄປຊື່ໆ ດຽວຂ້ອຍຊິພາໄປ. ອາບນ້ຳກ່ອນ. ໄປດຽວນີ້ແຫຼະ ໄປນັ້ນແຫຼະ ກາຍແລ້ວກໍອອກເມືອ ກາຍໄປເບິ່ງ ໄປເບິ່ງຊື່ໆ. ເປີດບໍ່ສະໄລເດີ? ບໍ່ມີສະໄລເດີ. ກິນລ້ຽງບໍ່? ເອີ ເຂົາເຮັດວັນສຸກເດີຊະມື້ນີ້ ເຂົາກໍກິນເບຍຢູ່ ເຮັດວຽກ ພຸ້ນ. ເອົ້າ ມື້ໃດປຽກເລີຍ? ບໍ່ປຽກດອກ. ເອີ. ໂອ້ຍ ຫຶ? ມຶງ ໄປ ໄປ ພາອ້າຍໄປທາງງາມເນາະ. ເອົາມາເລີຍ. ບໍ່ເຫັນເລີຍ. ໄດ້ເລີຍ. ເດີ ໄດ້ບໍ່? ເອະ. ຫຶ ໜາມບໍ່? ລະວັງໄດ໋ ໂຕນີ້ໜາມເລີຍ. ນີ້ ເອີ ໄປ ວິດແລ້ວ ບໍ່ມີໜາມແລ້ວ. ມາ ມາ ມາໂລດ ບໍ່ແມ່ນໜາມອັນນັ້ນ ຫາມາໂລດ. ເອີ ໜາມຫຼາຍ. ໂອ້ ຂ້ອຍລະຄິດບໍ່ແມ່ນໜາມ. ເບິ່ງ ຂ້ອຍຊິຢຽບເອົາໃຫ້. ເອົາມາໂລດ ມາໂລດ. ຂ້ອຍລະ ຂ້ອຍລະຈະພາມາເລີຍເນາະ. ນີ້ ເອົາ ຂຶ້ນມາ ເອົາໄປ ພີ່ ທາງນີ້ ເອີ ໄປ ໄປ ຂຶ້ນໄປ ຂຶ້ນໄປໂລດ ດຽວ ໄປ. ພໍ່ຈະພາໄປເບິ່ງ ກາຍໄປເບິ່ງຮະ. ໄປເລີຍ. ຮະ? ໄປ ໄປເບິ່ງ. ເຢ້ ໄປກິນລ້ຽງເນາະ. ອຶບ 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 ເອີ ເອົາ. ລຸງລ້ຽງ ເອີ ໄປທາງນີ້ໄດ້ບໍ່? ໂຄ້ງກ່ອນແຫຼະ. ໂຄ້ງກ່ອນ. ເອີ ຮຶ່ນ ຮຶ່ນ. ທາງເພແຮງ ທາງຄລິກ. ເອົາແມ່ ມັນມີທາງລັດບໍ່? ທາງໃດທາງລັດ? ບໍ່ມີ ບໍ່ແມ່ນທາງລັດ. ທາງໃດທາງລັດ? ລ້ຽວກ່ອນ ລ້ຽວກ່ອນ ລ້ຽວເລີຍ. ແຖວໆນີ້ຄືແປກໆ ບໍ່ເຫັນລົດຈັກຄົນເລີຍ. ແມ່ນເຂົາໄປບຸນເບິດບໍ່? ບຸນຊະເຂົານະ. ເຂົາໄປກິນລ້ຽງ. ເງືອກຄືໂຄ້ງມືດຽວ. ເອົາ ໄປຈັບ ໄປຈັບກ້ອງເອົາເບິ່ງ. ຮະ? ຢາ ຢາຫຍັງ? ຢາຕຶມ. ໂອ້ ມັນບໍ່ຕຶມ. ໄປນຳຂ້ອຍບໍ່ຕ້ອງຢ້ານນະ ໄປຊິພາໄປ. ແສງຈະວ່າໄປທາງນີ້ບໍ່? ທາງນີ້ ທາງນີ້ເນາະ. ໄປເບິ່ງກັນເດີ. ເຮີ້ຍ ແສງຂຶ້ນທ້ອງຟ້າ. ແສງນີ້ຄືວ່າສະໄລເດີຫັ້ນຫວາ. ກາຍໄປເບິ່ງຊື່ໆເນາະ. ກາຍໄປເບິ່ງ ເຮົາບໍ່ເຂົ້າໄປກໍໄດ້. ບໍ່ຕ້ອງເຂົ້າກໍໄດ້. ມີແຕ່ກາຍໄປເບິ່ງຊື່ວ່າແສງມັນຢູ່ບ່ອນໃດ. ປະມານກິໂລເທົ່າໃດຈຶ່ງຮອດ? ເອົາ ແຖວໆເຮືອນເຖົ້າຈ້ອຍນີ້ຊະ ແຖວໆເຮືອນໄອ້ປ້າຫັ້ນແຫຼະ. ໂອ້ ຄືບໍ່ໄກເດ້. ບໍ່ຮອດພຸ້ນ ເຮືອນເຂົາຢູ່ພີ້ເດ້ຊະ ເຮືອນບ່ອນລາວເອົາໄມ້ໄວ້ຫັ້ນ. ມັນເປັນແສງ. ແມ່ນບໍ່? ເຂົາຈະເປີດຢູ່ນັ້ນ. ໃສ? ຢູ່ພຸ້ນຫວາ? ໂອ້ ຢູ່ໃນແຄມພຸ້ນນະ. ໂອ້ ຢູ່ໃນແຄມຢູ່ພຸ້ນ. ບໍ່ແມ່ນນີ້ຢູ່ເດີ່ນອັນນີ້ ບໍ່ແມ່ນຢູ່ເດີ່ນກິລາ ບໍ່ແມ່ນຢູ່ສະໜາມກິລາ. ແຄມ. ຫຼືວ່າຢູ່ບ້ານສັງກຸດບໍ່? ຢູ່ບ້ານສັງກຸດບໍ່ຈັກໃດ. ໂອ້ ຢູ່ໃນແຄມ ຢູ່ໃນແຄມ. ໂອ້ຍ ຍັງຫຼາຍ. ເບິ່ງກ່ອນ ນີ້ເດ້ ເປັນເລົາເປັນແສງຢູ່. ເຫັນແລ້ວຫວາ? ເຈົ້າກໍເຫັນແລ້ວຫວາ? ຢູ່ນັ້ນເດ້. ຈັກແມັດ ປະມານກິໂລເທົ່າໃດວະ? ກິໂລ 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 ກິໂລ. ແມ່ນຢູ່ໃນ ຢູ່ໃນແທ້. ຕໍ່ຊົ່ວໂມງ ຢູ່ໃນພຸ້ນ. ຢູ່ໃນແຄມພຸ້ນ. ເຮົາຊິໄປເຫັນມື້ໃດ? ເຫັນ ເຮົາແນມໄປເຫັນເລີຍ ເລົາແສງ ແສງ. ໄປເບິ່ງກໍເຫັນຢູ່ດອກ ຢູ່ບ່ອນຢູ່ໜອງ. ພຸ້ນ ບໍ່ເຫັນເລີຍ. ແສງຈະຄືແມ່ນຫຍັງ ຈະຄືມະນຸດຕ່າງດາວນີ້ຫວາ? ບໍ່ ມະນຸດຕ່າງດາວເດ້ ມັນມີແຕ່ແບບນີ້. ເຫັນນີ້ຫວາ? ໂອ້ ແມ່ນບໍ່ ຢູ່ໃນແຄມອະ? ຈັກແຫຼະ ບ້ານສັງກຸດບໍ່? ຫຼືວ່າຢູ່ໃນບ້ານສັງກຸດບໍ່? ເບິ່ງມັນຈະຄືຢູ່ໃນແຄມ. ໄປທາງນີ້ຕິ. ເຂົາບໍ່ໃຫ້ເຂົ້າໃນບໍ່? ບໍ່ຮູ້ຫຍັງ ຄົນບໍ່ໄດ້ມາບໍ່? ເຂົ້າເບິ່ງບ່ອນແບບນີ້ກໍໄດ້. ໂອ້ ເຂົາຈະເປີດຢູ່ແຄມພຸ້ນ. ໃສ ເປີດຢູ່ແຄມບໍ່? ໂອ້ ແມ່ນແທ້ ຢູ່ໃນແຄມພຸ້ນ ຢູ່ໃນແຄມເຂົາກໍບໍ່ໃຫ້ ເຂົ້າບໍ່ໄດ້ແລ້ວຄັນຢູ່ແຄມ. ຢູ່ໃສ? ຢູ່ໃສ? ຢູ່ໃນແຄມ. ກິນລ້ຽງ. ລ້ຽງ. ມີແຕ່ກັບແລ້ວເຮົາ ມັນກໍເປີດຢູ່ແຄມກໍໄດ້ກັບ. ນີ້ເດ້ ຢູ່ໃນແຄມແທ້ເຂົາເປີດ. ຈັກແລ້ວ ບໍ່ເຫັນເລີຍ. ນີ້ເດ້ຊະ ຜູ້ຢູ່ໃນແຄມພຸ້ນ ຜູ້ ນີ້ເຫັນບໍ່ ເລົາແສງມາ ຢູ່ໃນແຄມແທ້ເນາະ. ເອົາເມືອເນາະ ມັນເຂົ້າບໍ່ໄດ້. ບໍ່ ລຸງວຽງ. ຮະ? ອັນບ່ອນກິລາອັນນີ້ຊ້ອມບໍ່? ບ່ອນເຂົາເຕະບານ ບ່ອນເຂົາເຕະບານ. ອ້າຍຢາກເຕະ. ຢາກເຕະບານອີກ? ອ້າຍຢາກຊ້ອມ. ໃຫຍ່ກ່ອນ ນາ. ມື້ໜ້າກັນແມ. ເດັກນ້ອຍກໍຍັງເຕະເລີຍ. ເດັກນ້ອຍ ເຈົ້າກໍຮຽນໃຫ້ມັນເກັ່ງກ່ອນແຫຼະ. ບໍ່ເລີຍ ເຕະເລີຍແຫຼະ. ໄປເມືອເນາະ ບາດນີ້ເນາະ. ລຸງວຽງຊື້ໝາກບານໃຫ້ແດ່. ດຽວຂ້ອຍຊື້ໃຫ້ ໜ້າຂ້ອຍຊື້. ໄປເອົາເມືອ. ເຂົ້າ ບໍ່ໄດ້ເຂົ້າ ເຂົ້າບໍ່ໄດ້ຊ້ຳເນາະ. ມັນຢູ່ໃນ ມັນຢູ່ໃນ ເຮົາເຂົ້າບໍ່ໄດ້. ໄປ ເມືອ. ຢູ່ເນາະ ເຂົ້າໄດ້ຢູ່ເນາະ. ເມືອໄດ້ບາດນີ້. ບໍ່ເຫັນຊ້ຳ. ຢ່າແຫຼະ ມື້ໜ້າກໍສ່ຳເຫຼົ້າອັນນັ້ນຊື່ໆ ເຂົາຈຸອັນ ແມ່ນຫຍັງ ຢູ່ຕະຫຼາດນັດແມ່ນຫຍັງ ເຂົາກໍຍັງອັນນັ້ນນະ ແບບເຂົາເລາະເອົາສະໄລເດີໄປອັນນັ້ນນະ. ປານອນຢູ່ບໍ່ ປາ?